ສະບາຍດີທຸກຄົນເນາະ ຄລິບນີ້ຈະມາເທຣດເດໂມ ເພາະວ່າເງິນຈິງເຮົາໄດ້ຖອນອອກໄປໝົດແລ້ວເນາະ ເຕີມ 10 ຖອນ 20 ແຕ່ວ່າມາເບິ່ງວ່າເຮົາຈະວິເຄາະຕາມສິກນອລນີ້ ຈະສ້າງກຳໄລໄດ້ບໍ່ເນາະ. ສິກນອລຢູ່ໃສ? ສິກນອລກໍຄືນີ້ເດ້ ເຕືອນຢູ່ນີ້ເນາະ ຫ້ອງສິກນອລຂອງເຮົາ ສິກນອລບອກວິເຄາະຊື້ເນາະ ໄມ້ນີ້ ມາເບິ່ງວ່າສິກນອລວິເຄາະຊື້ ຂຶ້ນຊື້ທຸກຄົນເນາະ ຂຶ້ນຊື້ຕາມສິກນອລເລີຍ. ອ້າວ ດີດມາທ້າຍ ມາເບິ່ງວ່າສິກນອລຊິວິເຄາະໄປທິດທາງໃດ. ໂອເຄ ວິເຄາະຂາຍລະ ໄມ້ນີ້ວິເຄາະຂາຍເນາະ. ຂາຍທຸກຄົນ. ມາເບິ່ງວ່າອໍເດີແລກເຮົາຕາມສິກນອລເນາະ ຂາຍລົງມາ ເບິ່ງວ່າລົງໄດ້ບໍ່. ມີໂອກາດປິດຂາຍໄດ້ ສະເໝີເນາະ ໄມ້ແລກສະເໝີ. ໄມ້ແລກສະເໝີ. ໄມ້ຕໍ່ໄປຍັງວິເຄາະຂາຍຢູ່ເນາະ. ໂອເຄ ຂາຍ. ມາລຸ້ນເນາະວ່າສິກນອລນີ້ຈະປິດຂາຍໄດ້ບໍ່ ໄມ້ນີ້ເນາະ. ເພາະວ່າສິກນອລໄດ້ວິເຄາະຂາຍ ເຮົາຈະບໍ່ໄດ້ເບິ່ງແທ່ງທອບແທ່ງທຽນນະ ເຮົາມີແຕ່ວ່າຕາມສິກນອລ ສິກນອລສັ່ງຂາຍເຮົາຂາຍ ສິກນອລສັ່ງຊື້ເຮົາຊື້. ໂອເຄ ໄມ້ແລກມາແລ້ວທຸກຄົນ. ມາເບິ່ງເນາະ ມາເບິ່ງສິກນອລອີກ ວິເຄາະແນວໃດໄມ້ນີ້. ໄມ້ນີ້ກໍວິເຄາະຂາຍເນາະ. ໄມ້ນີ້ເພິ່ນວິເຄາະຂາຍ ເຮົາຂາຍ ຂາຍເລີຍ. ເທຣດເອົາສິກນອລ ເຮົາຈະບໍ່ໄດ້ສວນເທຣນເນາະ ຖ້າຕະຫຼາດເປັນເທຣນ ເພາະວ່າສິກນອລມັນຈະວິເຄາະ ຄ່ອນຂ້າງວ່າໂອກາດສວນເທຣນຍາກສຸດເນາະ. ແຕ່ວ່າໄມ້ນີ້ດີດຂຶ້ນໄປ ເບິ່ງວ່າຕອນທ້າຍມັນຈະດີດລົງມາໄດ້ບໍ່ເນາະ ເພາະວ່າສິກນອລຍັງວິເຄາະຂາຍຢູ່. ສຳລັບເທຣດຕາມສິກນອລນີ້ ເໝາະສຳລັບການເທຣດຄູນເງິນນະທຸກຄົນ. ປິດ ໄມ້ນີ້ຍັງວິເຄາະຂາຍຢູ່ເນາະ. ຂາຍ. ຍອມຮັບວ່າສິກນອລກໍບໍ່ວິນທຸກອໍເດີເນາະ ແຕ່ວ່າໃສ່ສູດຄູນເງິນ ຖືວ່າມີໂອກາດສ້າງກຳໄລກັບສິກນອລໄດ້ເນາະທຸກຄົນເນາະ. ສິກນອລພາດບໍ່ເກີນສາມໄມ້ເນາະ ຕາມສັງເກດນະ. ເດ້ ໄມ້ນີ້ປິດຂາຍໄດ້ ເຫັນບໍ່? 6,000 ຫຼຽນ ເດີນໄມ້ລະ 100 ໂອກາດສ້າງເງິນໄດ້ເນາະ ຈາກສິກນອລ. ເອົາໄປເບິ່ງສິກນອລ. ສິກນໍຍັງວິເຄາະມາທິດທາງຂາຍຄືເກົ່າເນາະ. ເບິ່ງແນວໃດ ເບິ່ງລູກສອນນີ້ເນາະທຸກຄົນເນາະ ຊີ້ລົງແມ່ນຂາຍຢ່າງດຽວ. ສິກນໍວິເຄາະຂາຍ ຂາຍ ຂາຍບໍ່ທັນທຸກຄົນ. ໄວ້ເດີ ຖ້າລົງຂາຍຖືວ່າຍັງຖືກຢູ່ເນາະ ຖ້າວ່າຂຶ້ນຂຽວກໍມີໂອກາດແຈບ. ເຂົ້າມາກິນເດີນ້ອຍ ມາໃນນາກໍເອົາໄປໃຫ້ກິນຊ້ຳ. ໂອເຄ ສິກນໍປ່ຽນທິດທາງມາທາງຊື້ແລ້ວທຸກຄົນ. ໃນເມື່ອມາທາງຊື້ ເຮົາມາເບິ່ງ. ໂອເຄ ຊື້ເນາະ ສິກນໍປ່ຽນມາທາງຊື້ ເຮົາຊື້ທຸກຄົນ. ມາລຸ້ນເອົາ ຂຶ້ນໄດ້ບໍ່? ໂອ້ໂຫ ລຸ້ນກັນວ່າສິກນໍປ່ຽນມາທາງຊື້ນີ້ຊິຊະນະບໍ່ ໄມ້ນີ້. ໂອເຄ ຊະນະເນາະ ມີກຳໄລ. ຫຼັງຈາກມັນວິນແລ້ວ ເຮົາກໍມາເບິ່ງອີກວ່າໄມ້ນີ້ມັນວິເຄາະຫຍັງເນາະ ມັນຈະວິເຄາະໃຫ້ເຮົາທຸກອໍເດີທຸກຄົນ. ໂອເຄ ໄມ້ນີ້ມັນວິເຄາະຂາຍເນາະ ສຳລັບສິກນໍ ສິກນໍວິເຄາະຂາຍ ຂາຍທຸກຄົນ ຂາຍເນາະ. ແທ່ງທຽນຂຶ້ນງາມໆ ແຕ່ສິກນໍວິເຄາະຂາຍ ຂາຍ. ພໍດີເລີຍເນາະ ພໍດີຂຶ້ນໄປຕິດປາຍສາຍທຽນ ຈ້າງເຂົາໄປ ປາຍສາຍສອງສາຍຫັ້ນ. ເບິ່ງວ່າສິກນໍນີ້ຊິວິເຄາະແມ່ນບໍ່ເນາະ. ຈະໄປຈ້າງເຂົາ. ຕອນນີ້ກໍຂຶ້ນໄປຂຽວຄືເກົ່າເນາະ ແຕ່ວ່າພາດໄປ. ຄູນເງິນເນາະ ສູດຄູນເງິນຈະໃຊ້ໄດ້ຜົນກັບສິກນໍທຸກຄົນ. ໂອເຄ ໄມ້ນີ້ຍັງຊື້ຢູ່ເນາະ ສິກນໍຍັງບອກໃຫ້ຊື້ຢູ່ ຊື້ທຸກຄົນ ຊື້ເນາະ ສິກນໍໃຫ້ຊື້ ເຮົາຊື້. ແທ່ງທຽນຊິເປັນສີຫຍັງກະຢ່າເນາະ ເຮົາຕາມສິກນໍຢ່າງດຽວ. ເບິ່ງວ່າໄມ້ນີ້ຈະດີດຂຶ້ນໄດ້ບໍ່ເນາະ ແຕ່ກໍມີໂອກາດດີດຂຶ້ນຂຽວຢູ່ເນາະ ເພາະວ່າມາຕ່ຳ SB10 ນີ້ ຈັ່ງໃດກໍມີໂອກາດດີດນະທຸກຄົນ ຖ້າເຮົາວິເຄາະຕາມບົດຮຽນນະ. ຈັ່ງໃດ ຖືວ່າສິກນໍພາດລະ 150 250 ມາ ເອົາໂຕນີ້ໄປ 300. ໂອເຄ ສິກນໍວິເຄາະຊື້ນະ ຊື້ ວິເຄາະສິກນໍນີ້ສວນເທຣນເນາະ ວິເຄາະສວນເທຣນ ເບິ່ງວ່າຂຶ້ນໄດ້ບໍ່. ມັນກໍມີໄມ້ພາດຄືກັນເນາະ ສຳລັບສິກນໍ ແຕ່ວ່າເຮົາບໍ່ໄດ້ວິເຄາະເອງ ເຮົາໄປຕາມສິກນໍນີ້ ມັນກໍພາດໄດ້ບໍ່ຫຼາຍຫັ້ນນະ ມັນກໍມີໂອກາດທີ່ຈະມີກຳໄລເນາະ ແຕ່ວ່າສູດຄູນເງິນຈະໄດ້ຜົນ ຖ້າງົບນ້ອຍ ອາດຈະແຕກກ່ອນ. ໃນເມື່ອວິນ ເບິ່ງວ່າສິກນໍນີ້ວິເຄາະຫຍັງອີກ. ໂອເຄ ສິກນໍວິເຄາະຂາຍ. ສິກນໍວິເຄາະຂາຍ ຂາຍ. ໂອເຄ ວິນ ເຫັນບໍ່? ງົບ 1000 ມີກຳໄລຢູ່ 300 ລະທຸກຄົນ. ມາເບິ່ງເນາະ ເອົາເດີນີ້ ມາວິນ ເຮົາມາກວດເຊັກສິກນໍອີກວ່າມັນໃຫ້ຕົວໃດ. ໂອເຄ ຍັງຂາຍຄືເກົ່າເນາະ. ຂາຍ ຊົນຖານຮັບຢາມັນເນາະ ສິກນໍຍັງວິເຄາະຂາຍຢູ່. ຈັ່ງໃດ ປິດຂາຍໄດ້ບໍ່? ຮຽບຮ້ອຍ ໂອເຄ ກຳໄລນະ. ເອົາໂດຍສຸດທ້າຍນະທຸກຄົນ ເບິ່ງວ່າມັນຈະວິເຄາະຖືກບໍ່. ໄມ້ນີ້ຍັງວິເຄາະຂາຍຄືເກົ່າເນາະ. ໂອເຄ ຂາຍເນາະ. ໂອເຄ ລົງມາລະ. ອີກອອເດີໜຶ່ງເນາະ ເບິ່ງວ່າມັນວິເຄາະໄປທາງໃດບາດນະ. ໂອເຄ ຍັງວິເຄາະຂາຍຄືເກົ່າເນາະ. ໂອກາດສວນເທຣນນີ້ຍາກສຸດເລີຍເນາະ ສຳລັບຫຼິ້ນແຕ່ສິກນໍ ຂາຍ. ສິກນໍວິເຄາະເຫດການລ່ວງໜ້າເນາະ. ເບິ່ງເນາະ ໄມ້ນີ້ຊິວິນບໍ່? ແຕ່ວ່າພາດ. ສຳລັບເທຣດຕາມສິກນໍກໍປະມານນີ້ທຸກຄົນ ເທຣດເມັນເນາະ ມີຊະນະມີພາດ ແຕ່ກໍກຳໄລ.